ອ້ໂຫ ຣາຟິນຍາຍິງສອງລູກ ພາບາຊາພິກນຳແຊງເຊລຕາ ບີໂກ. ໃນເກມເມື່ອຄືນວານນີ້ເນາະ ເປັນເກມລາລີການັດທີ 32 ເປັນອີກເກມໜຶ່ງເນາະ ຫົວໃຈຈະວາຍ ແລະ ເປັນເກມໂຄດມັນ ບ້າໄປສຸດໆເລີຍເນາະ. ຖ້າຜູ້ໃດບໍ່ແມ່ນແຟນບາຊາຕົວຈິງນີ້ ຕອນໂດນນຳສອງລູກ ໜ້າຈະບໍ່ເບິ່ງແລ້ວເນາະ ຢາກຈະປິດໄຟນອນແລ້ວ ຫຼືໄປເຮັດຢ່າງອື່ນແລ້ວ. ເປັນເກມທີສາມແລ້ວ. ເກມທີໜຶ່ງກໍຄືເກມຕອນໄປບຸກໄປເຢືອນເບນຟິກາ ນຳ 5 ປະຕູຕໍ່ 4 ໃນລີກເຟສເຕດ UCL ເນາະ. ເກມທີສອງກໍຄືເກມເຈີກັບແອັດເລຕິໂກມາດຣິດໃນລີກເນາະ ເດືອນທີ່ແລ້ວເອງ. ແລ້ວກໍນັດນີ້ກໍເປັນນັດທີສາມໃນປີນີ້ແລ້ວ ທີ່ບາຊາຕາມຫຼັງສອງລູກແລ້ວພິກນຳແຊງ ແລະ ສຸດທ້າຍບາຊາກໍພິກນຳເກັບສາມແຕ້ມຈົນໄດ້. ໃນເກມເປັນແນວໃດ ຮັບຟັງໄປນຳກັນເລີຍເນາະທຸກຄົນ. ເປັນເກມທີ່ບາເຊໂລນາເປີດບ້ານສະໜາມມອນຈູອິນ ຕ້ອນຮັບເຊລຕາ ບີໂກເນາະ. ການຈັດທັບຂອງຮານຊີຟລິກ 11 ຜູ້ຫຼິ້ນຕົວຈິງ. ຜູ້ຮັກສາປະຕູກໍຈະເປັນເຊສນີ, ແບັກຂວາຈະເປັນກຸນເດ, ແບັກຊ້າຍກໍຈະເປັນເຈີຣາມາຕິນເນາະ, ບາວເດເຈັບໄປ, ແລ້ວກໍເຊັນເຕີແບັກກໍຈະເປັນມາຕິເນສກັບຄູບາຊີ ປັກອາໂຣໂຄໄວ້, ແລ້ວກໍກອງກາງຈະມີເດີຢອງ ເປດຣີ ແລ້ວກໍປີກຂວາເປັນຣາຟິນຍາ ໂຍກມາລິນ ຕຳແໜ່ງເກົ່າເນາະ, ແລ້ວກໍປີກຊ້າຍເປັນເຟຣັນ ຕໍເຣສ, ກາງລຸກເປັນເຟມິນ ໂລເປສ, ໜ້າເປົ້າເປັນໂຣເບີດ ເລວັນດອສກີ. ເກມນີ້ພັກຢາມາລກັບດານີ ໂອໂມ ເປັນຕົວສຳຮອງ. ມາເບິ່ງຝັ່ງຂອງເຊລຕາ ບີໂກເນາະ, ນັກເຕະທີ່ຮູ້ຈັກກໍຈະມີມາໂກສ ອາລອນໂຊ ກັບໂມລີບາ. ຕົວອັນຕະລາຍໃນເກມນີ້ກໍຈະເປັນອີເກລຊຽສເນາະ ທີ່ຍິງແຮັດທຣິກໃສ່ບາຊາ. ເລີ່ມເກມເຄິ່ງແລກກໍເປັນການຄອງບອນຂອງບາຊາຫຼາຍກວ່າ 70 ຕໍ່ 30 ເປີເຊັນ. ມີລູກຍິງຂອງເລວັນ ຂອງເຟຣັນ ຕໍເຣສ ແຕ່ອອກນອກເສົາໄປ ບໍ່ຕົງກອບ. ກໍຈົນມາໃນນາທີທີ 12 ເປັນເຟຣັນ ຕໍເຣສເນາະ ລາດບານຈາກຝັ່ງຊ້າຍໄປຝັ່ງຂວາ ແລ້ວກໍຍິງເສົາໄກ ຂຶ້ນນຳເຊລຕາ ບີໂກ 1 ປະຕູຕໍ່ 0. ແຕ່ບາຊາຂຶ້ນນຳໄດ້ພຽງແຕ່ 3 ນາທີ, ເຊລຕາ ບີໂກ ຍິງຕີສະເໝີ 1-1 ຈາກເກລຊຽສເນາະ ແລະກໍເປັນຈັງຫວະ ເປັນເກມບຸກຂອງບາຊາຫັ້ນ, ນັກເຕະເຊລຕາຕັດບານໄດ້ກາງສະໜາມ ສົ່ງໄປໃຫ້ປີກຂວາຂອງເຊລຕາ ເປີດມາໃຫ້ຕົງກາງມາໃຫ້ເກລຊຽສ. ຈັງຫວະນີ້ກ້ຳກຶ່ງ ເຊສນີກັບຄູບາຊີເນາະ ກໍເລີຍພາດ ປັດບໍ່ຖືກບານ ແລ້ວກໍຄູບາຊີກໍໄປບໍ່ເຖິງບານ. ບັງເອີນເກລຊຽສຢູ່ຖືກບອນເນາະ ໄດ້ຍິງເຂົ້າໄປ ຕີສະເໝີ 1-1 ໄດ້. ຫຼັງຈາກເກີດສອງປະຕູກໍຈົບເຄິ່ງແລກບໍ່ມີປະຕູເກີດຂຶ້ນ. ເລີ່ມເຄິ່ງຫຼັງມາ ບາຊາດານາບຸກ ຈົນໃນນາທີ 52 ເປັນຝັ່ງເຊລຕາຂຶ້ນນຳບາຊາ 2 ປະຕູຕໍ່ 1 ຈາກຈັງຫວະການເຊັກໄລ່ລ້ຳໜ້າຂອງເດີຢອງ ພາດສະກັດບານບໍ່ຖືກ ບານເລີຍໄປເຂົ້າທາງເກລຊຽສ ຫຼຽມບານເຂົ້າເຂດໂທດ ແລ້ວກໍຍິງເຂົ້າເສົາໄກ. ເຊສນີເຊບບໍ່ໄດ້, ຄູບາຊີພະຍາຍາມສະກັດແລ້ວບໍ່ທັນ. ຫຼັງຈາກນັ້ນແຮ່ງເຂົ້າທາງເຊລຕາ ບີໂກນະ ໄປຕັ້ງຮັບ ລໍຖ້າສວນກັບຢ່າງດຽວ. ຮານຊີຟລິກກໍຢູ່ເສີຍບໍ່ໄດ້ແລ້ວບັດນີ້ ກໍເລີຍສົ່ງໂຕປ່ຽນເກມລົງມາເນາະ ກໍຄືໂອໂມກັບລາມິນ ຢາມາລ ລົງມາ ຖອດເອົາເຟມິນ ໂລເປສ ກັບເຟຣັນ ຕໍເຣສ ອອກ ເອົາຣາຟິນຍາກັບໄປຫຼິ້ນຝັ່ງຊ້າຍທີ່ຖະໜັດທີ່ຫຼິ້ນມາໂດຍຕະຫຼອດໃນລະດູການນີ້ເນາະ. ແລ້ວເປັນການແກ້ເກມທີ່ດີຂອງຮານຊີຟລິກເລີຍ ທີ່ສົ່ງໂອໂມ ແລະ ຢາມາລເນາະ ເປັນຕົວປ່ຽນເກມ. ໃນເກມນີ້ເຫັນໄດ້ຢ່າງຊັດເຈນເລີຍເນາະ ໃນເກມນີ້ເລີຍ. ຝັ່ງເຊລຕາຕ້ອງໄດ້ປະກົບຢາມາລສອງຄົນເຖິງຈະຢູ່. ແລ້ວຈົນມາໃນນາທີທີ 62 ເນາະ ເຫັນເກມບຸກຂອງບາຊ່າດີໆ ໂອໂມເສຍບານໃນແດນຂອງເຊລຕາ ນັກເຕະເຊລຕາກໍວາງຍາວຂຶ້ນໜ້າເນາະ ເປັນກອງຫຼັງຂອງບາຊ່າເອີເນາະ ພາດທ່າໃຫ້ຄິວຊຽນຫຼຽນເຂົ້າໄປຍິງງ່າຍໆເລີຍ. ຕອນຖືກນຳສອງລູກນີ້ ຮັນຊີຟິກນີ້ໂວຍເລີຍນີ້. ດີແຕ່ບາຊ່າຍິງໄດ້ລູກສອງໄວເນາະ ເປັນເກມບຸກຂອງບາຊ່າ. ຣາຟິນຍາແອັດຊິດໃຫ້ໂອໂມເນາະ ຍິງຕີນຊ້າຍເຂົ້າເສົາໄກ ເປັນ 2 ປະຕູຕໍ່ 3 ໃນນາທີທີ 64 ເນາະ ພຽງແຕ່ 4 ນາທີເທົ່ານັ້ນ. ເປັນເກມບຸກຂຶ້ນໄປຝັ່ງຂວາຂອງບາຊ່ານະ ໃຫ້ຢາມາລ ແລ້ວກໍຍົກມາໃຫ້ຣາຟິນຍາມົງເຂົ້າຕີສະເໝີໄດ້ 3 ປະຕູຕໍ່ 3 ໃນນາທີທີ 68 ເນາະ. ແລ້ວບາຊ່າມີເວລາພໍທີ່ຈະຍິງປະຕູເພື່ອຫວັງຜົນຄວ້າ 3 ແຕ້ມຈົນໄດ້ໃນນາທີທີ 90 ບວກ 8. ເປັນກອງຫຼັງຂອງເຊລຕາບີໂກ ເຂົ້າທາງຫຼັງເນາະ ເຕະຂາຂອງໂອໂມ ແລ້ວກໍຟາວ ແຕ່ກຳມະການປ່ອຍໃຫ້ຫຼິ້ນໄປກ່ອນ ແລ້ວກັບມາເຊັກ VAR ເນາະ ເປັນລູກຈຸດໂທດຂອງບາຊ່າ ຈາກການຟາວຂອງດານີ ໂອໂມ ແລະ ຣາຟິນຍາຮັບໜ້າທີ່ຍິງຈຸດໂທດເຂົ້າໄປທາງຂວາໂກຂອງເຊລຕາເນາະ ພຸ່ງຖືກທາງ ແລ້ວແຕ່ບານເຕະຂອງຣາຟິນຍາແຮງເນາະ ເຊບບໍ່ໄດ້ ເປັນບາຊ່າເນາະ ພິກນຳແຊງເຊລຕາ 4 ປະຕູຕໍ່ 3. ຈົບເກມບາຊ່າເກັບ 3 ແຕ້ມໄດ້ໃນບ້ານ ເປັນເກມສຳຄັນ ເພາະດຽວຄືນນີ້ເນາະ ມາດຣິດຕ້ອງເຈີແອັບບິວເບົາເນາະ 2 ໂມງກາງຄືນ. ເປັນເກມຍາກຂອງມາດຣິດເນາະ ຖ້າສະເໝີ ຫຼື ແພ້ ບາຊ່າເຮົາກໍຈະນຳເນາະ ມາດຣິດ 6 ແຕ້ມ. ນະຕອນນີ້ເນາະ ຕາລາງຄະແນນເຮົານຳມາດຣິດ 7 ແຕ້ມ. ຖ້າມາດຣິດຊະນະບິວເບົາໄດ້ ເຮົາກໍຍັງນຳມາດຣິດ 4 ແຕ້ມຄືເກົ່າ. ມາລຸ້ນເຊຍບິວເບົາເນາະ ວ່າຈະອອກຜົນມາໜ້າໃດເນາະ. ເຮົາໄປເບິ່ງເນາະ ຟອມຂອງຣາຟິນຍາເນາະ ເບິ່ງນະຕອນນີ້ ຣາຟິນຍາລວມທຸກລາຍການມີສົມຮວນຍິງ 28 ປະຕູ ແລະ 22 ແອັດຊິດ ຖືວ່າໂຄດຫຼາຍແລ້ວເນາະ 50 ປະຕູເນາະ ສົມຮວນ. ຄລິບນີ້ຈົບພຽງເທົ່ານີ້ ຂໍກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ຊ່ອງຂ້ອຍແດ່ ເພື່ອບໍ່ພາດຄລິບຕໍ່ໄປ ແລ້ວກໍໄວ້ເຈີກັນຄລິບຕໍ່ໄປ.